ການແຂ່ງຂັນກິລາເພາະກາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເລີ່ມດຳເນີນການແຂ່ງຂັນໃນຕອນບ່າຍຂອງວັນທີ 24 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ, ເຊິ່ງເປັນມື້ສຸດທ້າຍຂອງການແຂ່ງຂັນ, ໂດຍກຽດເຂົ້າຮ່ວມຂອງທ່ານ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານສະຫະພັນກິລາເພາະກາຍແຫ່ງປະເທດລາວ. ມີບັນດາຄະນະນຳ, ຄູຝຶກ ພ້ອມດ້ວຍນັກກິລາ ຕະຫຼອດຮອດກອງເຊຍເຂົ້າຮ່ວມຮັບຊົມເປັນຈຳນວນຫຼວງຫຼາຍ. ກິລາເພາະກາຍເປັນກິລາຊະນິດໜຶ່ງທີ່ໄດ້ບັນຈຸເຂົ້າໃນການແຂ່ງຂັນກິລາແຫ່ງຊາດເປັນຄັ້ງທຳອິດ, ນັບຕັ້ງແຕ່ສ້າງຕັ້ງສະຫະພັນກິລາເພາະກາຍເປັນຕົ້ນມາ. ຜົນການແຂ່ງຂັນກິລາດັ່ງກ່າວ ທັງພາຍໃນ ແລະ ຕ່າງປະເທດ ໄດ້ມີການເຄື່ອນໄຫວຢ່າງຕໍ່ເນື່ອງ, ນັບຕັ້ງແຕ່ປີ 2016 ເປັນຕົ້ນມາ ຈົນເຖິງປັດຈຸບັນ, ສະຫະພັນສາມາດສ້າງແຊ້ມໂລກນັກກິລາເພາະກາຍໄດ້ທັງໝົດຈຳນວນສີ່ຄົນ. ໃນການແຂ່ງຂັນກິລາເພາະກາຍງານມະຫະກຳກິລາແຫ່ງຊາດຄັ້ງທີ 12 ໃນຄັ້ງນີ້ ໄດ້ແບ່ງອອກເປັນເຈັດລາຍການແຂ່ງຂັນຄື ລຸ້ນນ້ຳໜັກບໍ່ເກີນ 65 ກິໂລຊາຍ, ລຸ້ນນ້ຳໜັກບໍ່ເກີນ 75 ກິໂລຊາຍ, ຊາຍຮຸ່ນງາມອາຍຸບໍ່ເກີນ 21 ປີ, ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຊາຍຮຸ່ນງາມຄວາມສູງບໍ່ເກີນ 175 ຊັງຕີແມັດຂຶ້ນໄປ ແລະ ແມ່ຍິງຮູບງາມບໍ່ຈຳກັດຄວາມສູງ ແລະ ອາຍຸ. ໃນການແຂ່ງຂັນໃນຄັ້ງນີ້, ນັກກິລາຈາກແຂວງບໍລິຄຳໄຊສາມາດຍາດໄດ້ສອງຫຼຽນທອງ, ເຊິ່ງໜຶ່ງຫຼຽນທອງໄດ້ຈາກທ້າວ ກຽງໄກ ຈັນທານຸພາ ຈາກການແຂ່ງຂັນປະເພດຊາຍຮຸ່ນງາມອາຍຸບໍ່ເກີນ 21 ປີ ແລະ ໜຶ່ງຫຼຽນທອງໄດ້ຈາກທ້າວ ກອງ ເພັງຊົງ ຈາກການແຂ່ງຂັນປະເພດຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ. ສະຫຼຸບຫຼຽນລາງວັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ແຂວງບໍລິຄຳໄຊແມ່ນຈັດຢູ່ໃນອັນດັບທີ 12 ສາມາດຍາດໄດ້ຫົກຫຼຽນຄຳ, ເກົ້າຫຼຽນເງິນ ແລະ 20 ຫຼຽນທອງ, ລວມທັງໝົດ 35 ຫຼຽນ. ສ່ວນອັນດັບທີໜຶ່ງແມ່ນເຈົ້າພາບນະຄອນຫຼວງວຽງຈັນ ຍາດໄດ້ຫຼຽນຄຳ 102 ຫຼຽນ, ຫຼຽນເງິນ 88 ຫຼຽນ ແລະ ຫຼຽນທອງ 115 ຫຼຽນ, ລວມທັງໝົດ 305 ຫຼຽນ. ອັນດັບທີສອງ ກະຊວງປ້ອງກັນປະເທດໄດ້ 68 ຫຼຽນຄຳ, 43 ຫຼຽນເງິນ ແລະ 55 ຫຼຽນທອງ, ລວມ 166 ຫຼຽນ. ອັນດັບທີສາມ ແຂວງຄຳມ່ວນ 55 ຫຼຽນຄຳ, 39 ຫຼຽນເງິນ, 75 ຫຼຽນທອງ, ລວມ 169 ຫຼຽນ.